ສະບາຍດີ ມື້ນີ້ຊິພາມາກິນຊາບູນີ້ ພຣີເຊັນເຕີຫຼໍ່ໆ ຄົນລະ 30,000 ວອນເນາະ ກໍປະມານ 400,000 ປາຍນະ ປະມານ 450,000 ກີບນີ້ແຫຼະ. ນີ້ເຂົ້າໄປ ຊາບູຂອງເກົາຫຼີກໍຊິປະມານນີ້ເນາະ. ເພິ່ນຊິມີນ້ຳຊຸບ ແຕ່ວ່າບໍ່ມີໝາລ່າ ໝາລ່ານີ້ບໍ່ມີນະ ມັນຊິເປັນນ້ຳຊຸບລ້າໆນີ້ນະ. ອັນນີ້ຈະເປັນໂຊນຜັກນີ້ ສ່ວນຫຼາຍກໍຊິເປັນຜັກປະມານນີ້ ຜັກບົ້ງຜັກຫຍັງຫັ້ນຈະບໍ່ມີເນາະ ກໍຈະມີເຫັດ ກໍຄ້າຍໆແບບຂອງລາວຫັ້ນແຫຼະ ຄ້າຍໆຄືກັນ ຈະມີລູກຊີ້ນ ຈະມີຮອດດອກອີ່ຫຍັງ ມີເສັ້ນອີ່ຫຍັງ ຄ້າຍໆຄືກັນເບິດເລີຍ. ແຕ່ວ່າໂຕນີ້ຫັ້ນຈະເປັນໂຊນຜັກທີ່ວ່າເອົາໄປພັນຫັ້ນນະ ຄ້າຍໆແບບເຮົາເອົາພັນຊີ້ນຫັ້ນນະ. ໂຕນີ້ຫັ້ນແຊບໄດ໋ ຈະມີໝາກນັດອີ່ຫຍັງແດ່ ແລ້ວກະໂຊນນີ້ຈະເປັນເຄື່ອງປຸງ ເຄື່ອງປຸງກໍສະໄຕເກົາຫຼີຫັ້ນແຫຼະ ແຕ່ບໍ່ມີອັນນ້ຳຈ້ຳຊີຟູດຫັ້ນບໍ່ມີ. ອັນນີ້ຈະເປັນເຂົ້າຜັດ ຕອກປຸກກີ ແລ້ວກະທີ່ມັນເນັ້ນຫຼາຍທີ່ສຸດກໍຄືວ່າຈືນໄກ່ ຈະເປັນຈືນປີກໄກ່ ຂາໄກ່ ອົງໄກ່ ສ່ວນຫຼາຍຄົນເກົາຫຼີເຂົາຈະມັກກິນຈືນໄກ່ເນາະ. ແລ້ວກໍຊິມີສະປາເກັດຕີ ພິດຊາ ພິດຊາເຂົານີ້ແຊບເດ້ ຍອມຮັບ ຈະເປັນແຜ່ນບາງໆ ແລ້ວແຊບອີ່ຫຼີ. ແລ້ວກໍຈືນຊີ້ນໝູນີ້ ປີກໄກ່ນີ້ເກົາຫຼີກິນຫຼາຍແທ້ໆ. ອັນນີ້ກໍຈະເປັນໂຊນຊີ້ນ ແລ້ວກໍອັນນີ້ປະເພດເຄື່ອງດື່ມເນາະ ອັນນີ້ເບຍ ເບຍສົດ ແລ້ວກະກິມຈິ ອັນນີ້ຄືສິ່ງທີ່ຂາດບໍ່ໄດ້ ແລ້ວກະໄຂ່ ແລ້ວກະມີໂຕນີ້ແມ່ນເຂົ້າຜັດສຳລັບເດັກນ້ອຍເນາະ. ອັນນີ້ກໍຈະເປັນໂຊນຂອງຫວານ ໝາກໄມ້ ອັນນັ້ນກໍຈະເປັນໝາກເງາະ ແຕ່ເປັນໝາກເງາະແຊ່ແຂງເນາະ. ໝາກເງາະສົດຫັ້ນກໍຈະບໍ່ມີ ສ່ວນຫຼາຍກໍຈະເປັນແຊ່ແຂງເບິດຫັ້ນແຫຼະ. ອັນນີ້ໂຊນຂອງຫວານນີ້ ພາບກໍຈະປະມານນີ້. ຝາກຕິດຕາມແດ່ເດີ. ໄປລະ ບາຍບາຍ.